ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ ໝູ່ເພື່ອນ FC ເບິດທຸກຄົນທຸກທ່ານເນາະ ພີ່ນ້ອງເນາະ. ມື້ນີ້ບ່າວສີລາດຄລິບພ້ອມໜ້າຈໍເນາະ ເຊິ່ງກະບໍ່ໄດ້ລົງຄລິບດົນເຕີບແລ້ວລະເນາະ ກະຄືບໍ່ຄ່ອຍມີເວລາພີ່ນ້ອງເອີຍ. ທາງຄອບຄົວກະບໍ່ສະບາຍເນາະ ມີການເຈັບເປັນ ນອນເຝົ້າກັນທຸກຄືນ ທຸກຄືນ ທຸກຄົນເອີຍເນາະ ກໍເລີຍບໍ່ໄດ້ຖ່າຍຫຍັງລົງຄລິບຊ່ວງນີ້ທຸກຄົນເອີຍເນາະ. ກະເປັນກຳລັງໃຈໃຫ້ບ່າວສີລາດແດ່ເດີເນາະ ເພາະວ່າເລື່ອງຄວາມເຈັບຄວາມເປັນນີ້ ໃຜກໍບໍ່ຢາກໃຫ້ເກີດເນາະ ແຕ່ພໍມັນເກີດຂຶ້ນມາແລ້ວກໍຕ້ອງຫຍັງ ທຳໃຈເນາະທຸກຄົນເອີຍ. ມື້ນີ້ຈະມາອັດຄລິບເນາະ ສະແດງຄວາມຍິນດີກັບນ້ອງມະນາວທຸກຄົນເລີຍເນາະ. ສະແດງຄວາມຍິນດີກັບນ້ອງມະນາວ ເຊິ່ງໄດ້ແຟນມາເກັບກ່ຽວເຂົ້າເນາະ ເຊິ່ງກະໄດ້ເປັນຜົວເມຍກັນແລ້ວທຸກຄົນເອີຍເນາະ. ຊາເຫັນໃນຄລິບອັນຕູ້ສິດເດ້ທຸກຄົນເອີຍ ເຊິ່ງກະຕິດຕາມຢູ່ເນາະ ແຕ່ວ່າບໍ່ມີເວລາໄດ້ໄປຖ່າຍຂອງນ້ອງທຸກຄົນເອີຍ ບໍ່ມີເວລາໄດ້ໄປຖ່າຍນ້ອງ ຢາກໄປຖ່າຍຈົນຊິເປັນອື່ນແຫຼະ ເພາະວ່າ ແຕ່ວ່າມັນຍາກຄອບຄົວເດ້ທຸກຄົນ ເຮົາບໍ່ມີເວລາໄປກໍເລີຍບໍ່ໄດ້ໄປ ເຮັດຈັ່ງໃດເນາະ ໃນເມື່ອມັນບໍ່ມີເວລາແລ້ວກະຢ່າ ເຮັດແນວໃດ ເຮົາກໍຕ້ອງເບິ່ງຄລິບ ແລ້ວກໍຕິດຕາມຂ່າວເນາະ ວ່າຊິສົມຫວັງແທ້ບໍ່. ແຕ່ກໍວ່າຊິມາໄດ້ສອງສາມມື້ ແລ້ວກໍຊາເຫັນຕູ້ສິດໄປຖ່າຍນະທຸກຄົນ ເຫັນຕູ້ສິດໄປຖ່າຍຄລິບໃນທົ່ງນາເນາະ ທີ່ບ່າວສີກັບຕູ້ຄຳໄປໄຖນາຫວ່ານໃຫ້ເນາະ. ເຂົ້າທາງນານ້ອງມະນາວກໍງາມໆເລີຍທຸກຄົນເອີຍ ແຕ່ວ່າເພິ່ນກະກຳລັງເລີ່ມເກັບກ່ຽວຄືກັນ. ມາປີນີ້ບໍ່ໄດ້ຖ່າຍຄລິບນ້ອງມະນາວຮອດ 10 ຄລິບຊ້ຳແຫຼະທຸກຄົນເອີຍເນາະ ກໍເລີຍຈະມາອັດຄລິບຫານ້ອງກໍຜິດພາດກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ເພາະວ່າທາງ FC ກະຮຽກຮ້ອງຂໍເຂົ້າມາຫຼາຍໆ ໃຫ້ເຂົ້າໄປຖ່າຍທາງນ້ອງມະນາວ ແຕ່ວ່າບໍ່ມີເວລາທຸກຄົນເອີຍ. ມື້ນີ້ມາອັດຄລິບທາງໜ້າຈໍ ແລ້ວກະຈະສ້າງເລື່ອງເລົ່າເລັກໆນ້ອຍໆ ກ່ຽວກັບນ້ອງມະນາວເນາະ ສະແດງຄວາມຍິນດີເນາະ ຮັກຂ້າມໂຂງວ່າຊັ້ນຊະ. ຂ້າມໂຂງກໍຄືເປັນຜູ້ບ່າວທາງປາກເຊເນາະ ເພິ່ນຂ້າມໂຂງມາຮັກກັບນ້ອງມະນາວທາງບ້ານໂຄກໃຫຍ່ເນາະ ທາງແຂວງສະຫວັນນະເຂດ. ໂອ້ ໄກເດ້ທຸກຄົນເອີຍ ປະມານ 200-300 ກວ່າກິໂລ ໄກໆເນາະ. ຖ້ານັ່ງລົດນີ້ປະມານ 5 ຫຼື 4 ຊົ່ວໂມງນີ້ແຫຼະເນາະ ຖ້າເປັນນັ່ງລົດເມລົດທົວນະ. ຖ້ານັ່ງລົດສ່ວນຕົວປະມານ 2 ຊົ່ວໂມງທຸກຄົນເອີຍ 2 ຊົ່ວໂມງຫຼື 3 ຊົ່ວໂມງນີ້ ປະມານນີ້ເນາະ. ກະຕູ້ສິດກະໄດ້ໄປຖ່າຍເນາະ ກະໄດ້ຕິດຕາມອັບເດດນຳທຸກຄລິບຫັ້ນແຫຼະ ໄດ້ຕູ້ສິດເນາະ ອັບເດດຄລິບນ້ອງມະນາວນຳຕູ້ສິດນຳ ກະຍິນດີຄອມເມັນໄປນຳແຫຼະທຸກຄົນເອີຍ. ກະຊ່ວງນີ້ບໍ່ໄດ້ໄປຖ່າຍ ກະຫວັງວ່າ FC ກະຄືຊິເຂົ້າໃຈເນາະ ແຟນໆຄືຊິເຂົ້າໃຈ. ຈັ່ງໃດຈັ່ງໃດກະຢ່າເພິ່ງເລີກຕິດຕາມກັນນະທຸກຄົນນະ ເພາະວ່າຊ່ວງນີ້ບໍ່ຄ່ອຍໄດ້ຖ່າຍຄລິບ ກໍເລີຍເສົ້າໆເຫງົາໆຫງອຍໆແດ່ເນາະ ເພາະວ່າຄອບຄົວຫັ້ນແຫຼະທຸກຄົນເອີຍເນາະ. ດຽວຈະໃຫ້ຟັງເລື່ອງເລົ່າຂອງນ້ອງມະນາວຈັກໜ້ອຍໜຶ່ງເນາະ ມັນຊິເປັນແນວໃດກະຜິດຫຼືຖືກ ທີ່ເປັນເລື່ອງເລົ່າ ສະແດງຄວາມຍິນດີ ຫຼືວ່າຮັກງານສະຫຼອງຂອງນ້ອງມະນາວນີ້ແຫຼະທຸກຄົນເອີຍ ຕາມເນື້ອຫາທີ່ອັນນີ້ແຫຼະເນາະ. ຈະເປັນແນວໃດນັ້ນ ໄປຮັບຟັງຮັບຊົມກັນ ດຽວຄ່ອຍມາເວົ້າເລື່ອງນ້ອງມະນາວອີກພາຍຫຼັງ ໃນຫຼັງຈາກຈົບອັນນີ້ເນາະ. ຫວັງວ່າທຸກຄົນຊິຟັງແລ້ວກະຍິນດີນຳຄືບ່າວສີເນາະ. ບາງຄົນກະບໍ່ໄດ້ໄປເຫັນຕົວຈິງຄືບ່າວສີແຫຼະ ຢູ່ໃກ້ກະບໍ່ໄດ້ໄປເນາະ. ໄປ ຢ່າເປັນການເສຍເວລາທຸກຄົນເດີ. งานฉลองรักข้ามโขง ທີ່ບ້ານໂຄກໃຫຍ່ມີງານທີ່ແສນອບອຸ່ນ, ນ້ອງມະນາວທີ່ຍິ້ມແກ້ມປະລິ ກຳລັງຕຽມຕົວຕ້ອນຮັບແຂກຄົນສຳຄັນ. ເທີສວມຜ້າສິ້ນລາຍສວຍທີ່ແມ່ຈັນທໍໃຫ້. ວັນນີ້ເປັນວັນດີທີ່ຜູ້ບ່າວປາກເຊໄດ້ເດີນທາງຂ້າມຝັ່ງໂຂງມາຮັບມະນາວເປັນຄູ່ຊີວິດ. ພໍ່ຄູນ ແລະ ແມ່ຈັນ ນັ່ງຢູ່ບົນຊານເຮືອນຢ່າງປຶ້ມປີຕິ. ທ່າມກາງສຽງດົນຕີພື້ນບ້ານທີ່ດັງມາແຕ່ໄກ, ກໍມີລົດຈັກກະຍານຍົນຄັນໜຶ່ງມາດອອດາ. ຄົນທີ່ມາເຖິງຄືບ່າວສີລາດ ເພື່ອນຮ່ວມໝູ່ບ້ານທີ່ຮູ້ຈັກມະນາວມາຕັ້ງແຕ່ເດັກ. ບ່າວສີລາດເດີນຕົງໄປຫາພໍ່ຄູນ ແລະ ແມ່ຈັນທີ່ຊານເຮືອນ. ຍິນດີດ້ວຍຫຼາຍໆເດີ້ ພໍ່ຄູນແມ່ຈັນ ທີ່ລູກສາວໄດ້ຄູ່ດີ. ເຂົາຍົກມືໄຫວ້ດ້ວຍຄວາມເຄົາລົບ. ແມ່ຈັນຮັບໄຫວ້ແລ້ວຍິ້ມຕອບບອກ ຂອບໃຈຫຼາຍເດີ້ ສີລາດ ທີ່ມາຮ່ວມບຸນນຳກັນ. ສຽງແມ່ຈັນອ່ອນໂຍນ ແລະ ເຕັມໄປດ້ວຍຄວາມສຸກ. ຈາກນັ້ນ ບ່າວສີລາດກໍຫັນໄປທາງນ້ອງມະນາວທີ່ຢືນຢູ່ໃກ້ໆ. ນ້ອງມະນາວ, ອ້າຍສີລາດດີໃຈນຳຫຼາຍໆທີ່ໄດ້ຜູ້ບ່າວເປັນຕົວເປັນຕົນ. ມະນາວຫົວເລາະເບົາໆ. ຂອບໃຈອ້າຍສີລາດຫຼາຍເດີ້. ເທີຮູ້ສຶກຊາບຊຶ້ງໃນມິດຕະພາບ ແລະ ຄວາມຍິນດີທີ່ທຸກຄົນມີໃຫ້. ໃນທີ່ສຸດ ຜູ້ບ່າວປາກເຊກໍເດີນທາງມາເຖິງ. ເຂົາເປັນຊາຍໜຸ່ມທີ່ດູສຸພາບຮຽບຮ້ອຍ ແລະ ມີຮອຍຍິ້ມທີ່ຈິງໃຈ. ບ່າວສີລາດຈັບມືຜູ້ບ່າວປາກເຊແໜ້ນ. ອ້າຍສີລາດ ຂໍຝາກນ້ອງສາວຄົນນີ້ໄວ້ໃນໃຈເຈົ້າເດີ້. ດູແລກັນດີໆ ໃຫ້ຮັກກັນໝັ້ນແກ່ນ. ທົ່ວທັງບ້ານໂຄກໃຫຍ່ເຕັມໄປດ້ວຍສຽງຫົວເລາະ ແລະ ຄຳອວຍພອນ. ເປັນການສະຫຼອງຂອງສອງຄອບຄົວສອງຝັ່ງໂຂງ ທີ່ຈະຢູ່ຮ່ວມກັນຢ່າງມີຄວາມສຸກຕະຫຼອດໄປ. ນະ ຖືວ່າຈົບໄປເນາະທຸກຄົນ. ກະຊິປະມານນີ້ແຫຼະເລື່ອງລາວ ແຕ່ແທ້ຈິງກະມັນບໍ່ແມ່ນຕາມທີ່ເລື່ອງເລົ່າດອກເນາະ ຊີວິດຈິງ. ກໍເລີຍມາສ້າງເລັກໆນ້ອຍໆນີ້ແຫຼະ ເພາະມີກຳລັງໃຈຂົ່ມຂວັນຂອງຕົນເອງ ທີ່ໃຫ້ມີກຳລັງໃຈທີ່ຈະສ້າງຄລິບຫັ້ນນະ ເຮັດຄລິບ ກໍເລີຍມາອັດຄລິບແບບຊີ້ແຫຼະເນາະ. ເຮົາບໍ່ໄດ້ໄປຖ່າຍແບບຄືຕຸສິດເນາະ ກໍເລີຍມານັ່ງເວົ້າເອົາແບບຊີ້ແຫຼະ ແລ້ວກໍສ້າງເລື່ອງເລົ່າເນາະ ຊາເຫັນຜູ້ບ່າວມາເນາະ ເຊິ່ງມັນຜິດພາດແບບໃດກໍຕ້ອງຂໍໂທດຂໍອະໄພທຸກຄົນເລີຍເນາະ. ເຊິ່ງເປັນເລື່ອງເລົ່າທີ່ໜ້າຕະຫຼົກດີເນາະ ເຊິ່ງຂ້ອຍກໍບໍ່ໄດ້ເປັນເພື່ອນກັບນ້ອງມະນາວດອກເນາະ ແຕ່ວ່າສຽງຂໍ້ຄວາມເຂົ້າທຸກຄົນເລີຍເນາະ ຂໍໂທດຂໍອະໄພຫຼາຍ. ເຊິ່ງກະຄືເຫັນນັ້ນແຫຼະເນາະ ຊີວິດປະຈຳວັນຂອງຂ້ອຍກະ ຖ້າໃຜຕິດຕາມທາງເຟສບຸກ ຂ້ອຍຈະອັບເດດລົງເຟສບຸກທຸກມື້ ທຸກມື້ເລີຍທຸກຄົນ. ແຕ່ວ່າທາງຢູທູບນີ້ຂ້ອຍບໍ່ໄດ້ຄ່ອຍໂພສ ຫຼືວ່າຄ່ອຍເວົ້າພໍປານໃດເນາະ ຂ້ອຍກໍເລີຍມານັ່ງເວົ້າເລື່ອງນ້ອງມະນາວເລັກນ້ອຍເນາະ. ເຫັນກິນລາບຊີ້ນລາບຫຍັງເດ້ທຸກຄົນເອີຍ ເຫັນທາງອັນຜູ້ບ່າວເພິ່ນນີ້ ທາງແຟນເພິ່ນນີ້ເຮັດກິນສູ່ກິນໃນຖຽງນາທີ່ຕຸສີກັບຕຸຄຳໄປເຮັດໃຫ້ທາງເບື້ອງໜຶ່ງຫັ້ນແຫຼະ ຂ້າງໜຶ່ງຫັ້ນແຫຼະ ກະເຫັນດີເນາະ ທີ່ໄດ້ແຟນເປັນຕົວເປັນຕົນ ແລ້ວກະມີຄົນມາຊ່ວຍກ່ຽວເຂົ້າເນາະ. ປີນີ້ນ້ອງມະນາວຈັກຊິມາກ່ຽວເຂົ້າຊ່ອຍຫຼືບໍ່ເນາະທຸກຄົນ ຫຼືວ່າແນວໃດ ເພາະວ່າທາງຄອບຄົວບ່າວສີນີ້ຍາກ ຍາກອີ່ຫຼີທຸກຄົນເອີຍ. ຖ້າມາຊ່ອຍກ່ຽວເຂົ້ານີ້ ໂອ້ຍ ຍິນດີຢ່າງຍິ່ງເລີຍເນາະ ເພາະວ່າບໍ່ໄດ້ເຫັນນ້ອງມະນາວນີ້ກໍຫຼາຍມື້ແລ້ວເດ້ ຕັ້ງແຕ່ຂຶ້ນມາຢ້ຽມແມ່ປ້າຢູ່ເຮືອນຫັ້ນກະບໍ່ໄດ້ຂຶ້ນມາເລີຍເນາະ. ກະຫວັງວ່ານ້ອງມະນາວຊິຂຶ້ນມາຢ້ຽມທາງບ່າວສີ ແລ້ວກະພາແຟນຂຶ້ນມາໃຫ້ເຫັນແດ່ເດີນ້ອງມະນາວເນາະ ຖ້າວ່າໄດ້ຟັງຄລິບນີ້ເນາະ. ນ້ອງມະນາວນີ້ບໍ່ຄ່ອຍໄດ້ຫຼິ້ນໂທລະສັບດອກທຸກຄົນເດີເນາະ ເພາະວ່າໃຜໆກໍຮູ້ເນາະວ່ານ້ອງມະນາວນີ້ຫຼິ້ນໂທລະສັບບໍ່ເກັ່ງ ແລ້ວກໍເປັນຄົນທີ່ເຄີຍເປັນໂລກອີ່ຫຍັງ ອັລໄຊເມີອີ່ຫຍັງມາກ່ອນແຫຼະ ຄືວ່າເນາະ ເວົ້າຜິດເວົ້າຖືກກໍຕ້ອງຂໍອະໄພທຸກຄົນເລີຍ. ສຳລັບຄລິບນີ້ກໍຕ້ອງຂໍຂອບອົກຂອບໃຈເດີທຸກຄົນເດີ ທີ່ຮັບຟັງ ແລະ ຮັບຊົມ ບ່າວສີລາດເວົ້າກໍຕ້ອງຜິດຖືກແດ່ເນາະ ກໍໃຫ້ອະໄພກັນ. ສຳລັບຄລິບນີ້ຂໍໂຕລາກ່ອນທຸກຄົນເດີເນາະ ເພາະວ່າ ຈະໄດ້ກັບບ້ານກັບຊ່ອງເນາະ ເມືອຫາກິນເຂົ້າກິນປາ ອາບນ້ຳອາບໃນ ແລ້ວກະນອນພັກຜ່ອນ ຕົກມື້ອື່ນເຊົ້າມາກະສູ້ວຽກສູ້ງານຕໍ່ເນາະ. ຖ້າວ່າຟ້າຝົນບໍ່ຕົກ ກະໄດ້ມາເກັບກ່ຽວເຂົ້າໄດ້ບາດນີ້ທຸກຄົນເອີຍ. ບ່າວສີລາດແຮ່ງຍາກຕື່ມ ຈັກຊິເປັນຈັ່ງໃດເນາະ ຊີວິດ ເງິນຄຳກຳແກ້ວກະບໍ່ມີໃຊ້ ໂອ້ຍ ລົດໃຫຍ່ກະບໍ່ມີຂີ່ ມີແຕ່ໜີ້ກັບສິນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນເດີ.